ພູມໃຈເປັນຢ່າງຍິ່ງທີ່ໄດ້ຮັບຄວາມໄວ້ວາງໃຈໃຫ້ເປັນຕົວແທນຂອງພາກທຸລະກິດ ຂຶ້ນມາປະກອບຄຳເຫັນໃນຫົວຂໍ້ ຕົວແບບປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳສິລະປະລາວ ໃຫ້ກາຍເປັນອຸດສາຫະກຳການທ່ອງທ່ຽວ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມເປັນເອກະພາບສູງຕໍ່ການຕີລາຄາການຈັດຕັ້ງນຳພາປະຕິບັດມະຕິ ແລະ ແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີທີ່ຜ່ານມາ, ເຫັນວ່າມີຜົນສຳເລັດໃນຫຼາຍດ້ານ. ເພື່ອເປັນການຢັ້ງຢືນຕໍ່ຜົນງານດັ່ງກ່າວໃຫ້ເລິກເຊິ່ງຂຶ້ນກວ່າເກົ່າ, ຂ້າພະເຈົ້າຂໍປະກອບຄຳຄິດຄຳເຫັນດັ່ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ຫໍພິພິທະພັນສິລະປະລາວຈະກາຍເປັນພະລັງອັນສຳຄັນແກ່ທຸກຄົນທີ່ມີສ່ວນຮ່ວມ ແລະ ທຸກພາກສ່ວນທຸລະກິດອີກດ້ວຍ. ຫໍພິພິທະພັນສິລະປະລາວບໍ່ແມ່ນຜົນງານສ່ວນຕົວຂອງຂ້າພະເຈົ້າເອງ, ແຕ່ມັນແມ່ນໝາກຜົນອັນເປັນຮູບປະທຳຈາກແນວທາງນະໂຍບາຍ ແລະ ວິໄສທັດທີ່ອົງຄະນະພັກນະຄອນຫຼວງວຽງຈັນໄດ້ວາງອອກ. ການເປັນສັນຍະລັກໃໝ່ໃນການຍົກລະດັບເອກະລັກວັດທະນະທຳການທ່ອງທ່ຽວຂອງນະຄອນຫຼວງວຽງຈັນຂອງພວກເຮົາ. ບັນດາສະຫາຍຄະນະປະທານ, ຜູ້ແທນ, ແຂກທີ່ມີກຽດທີ່ຮັກແພງ, ຈາກວິໄສທັດສູ່ຄວາມເປັນຈິງນັ້ນ ແມ່ນມີຄວາມຫຍຸ້ງຍາກຫຼາຍປະການ. ໂຄງການມູນຄ່າ 50 ລ້ານໂດລາ ເລີ່ມຕົ້ນໃນປີ 2020 ແມ່ນພົບກັບສິ່ງທີ່ທ້າທາຍ ແລະ ທົດສອບຈາກວິກິດການລະດັບໂລກ ແລະ ລະດັບຊາດທີ່ບໍ່ເຄີຍມີມາກ່ອນ. ດ້ວຍການຍຶດໝັ້ນໃນນະໂຍບາຍຂອງພັກ, ການບໍລິຫານແບບມີເປົ້າໝາຍ ແລະ ການຕັດສິນໃຈທີ່ທັນເວລາ, ພວກເຮົາຈຶ່ງສາມາດຜ່ານຜ່າອຸປະສັກນີ້ມາໄດ້. ຄວາມມຸ່ງຫວັງຂອງຂ້າພະເຈົ້າມີສອງດ້ານ ຄື ການເຊີດຊູວັດທະນະທຳ ແລະ ການພັດທະນາປະເທດຊາດຢ່າງເປັນຮູບປະທຳ. ດ້ານວັດທະນະທຳ, ພວກເຮົາບໍ່ພຽງແຕ່ສ້າງຫ້ອງສະແດງສິລະປະ, ແຕ່ຕັ້ງໃຈສ້າງເປັນບ່ອນຢັ້ງຢືນອັນເລິກເຊິ່ງເຖິງວັດທະນະທຳຂອງພວກເຮົາ ທີ່ປະສົມປະສານລະຫວ່າງສິລະປະດັ້ງເດີມ ແລະ ທັນສະໄໝ, ສ້າງແຮງບັນດານໃຈໃຫ້ເກີດຄວາມສາມັກຄີ ແລະ ຄວາມພາກພູມໃຈ. ພວກເຮົາຕ້ອງການປະກາດຢ່າງໝັ້ນໃຈວ່າ ສິລະປະລາວສາມາດຢືນຢູ່ເທິງເວທີໂລກໄດ້ຢ່າງສະຫງ່າງາມ ແລະ ຍືນຍົງ. ດ້ານເສດຖະກິດ, ພາລະກິດດ້ານວັດທະນະທຳນີ້ສອດຄ່ອງກັບແຜນຍຸດທະສາດການພັດທະນາແບບຍືນຍົງ ແລະ ການເຕີບໂຕສີຂຽວຂອງລັດຖະບານ. ຫໍພິພິທະພັນແຫ່ງນີ້ໄດ້ອອກແບບມາເພື່ອເປັນກົນໄກຂັບເຄື່ອນການເຕີບໂຕທາງດ້ານເສດຖະກິດ. ເປົ້າໝາຍຄືຕ້ອງການດຶງດູດນັກທ່ອງທ່ຽວ, ທັງສ້າງແຫຼ່ງທ່ອງທ່ຽວທີ່ດີ ໃນເອກະລັກການທ່ອງທ່ຽວວັດທະນະທຳຈາກບັນພະບຸລຸດລຸ້ນສູ່ລຸ້ນ, ຈາກວັດຖຸບູຮານ, ຈາກທຳມະຊາດ ແລະ ຈາກປະດິດຝີໄມ້ລາຍມື ຈົນເຖິງສິລະປະຮ່ວມສະໄໝ, ເປັນເອກະລັກຂອງບ້ານເມືອງ ແລະ ຂອງຊາດລາວເຮົາ, ສ້າງລາຍຮັບໃຫ້ແກ່ຊຸມຊົນໃນທ້ອງຖິ່ນ ແລະ ສ້າງວຽກເຮັດງານທຳໃຫ້ແກ່ສັງຄົມ. ສະຖານທີ່ແຫ່ງນີ້ເປັນຈຸດໝາຍປາຍທາງສຳຄັນຂອງນັກທ່ອງທ່ຽວທັງພາຍໃນ, ຕ່າງປະເທດ ແລະ ໃນໂລກ. ຈິດວິນຍານຂອງນັກວິຈິດສິນ, ນັກຈິດຕະກອນ, ພະສົງ ລ້ວນແຕ່ເປັນຄົນລາວ, ໄດ້ຖືກສອດແຊກຢູ່ໃນທຸກສ່ວນຂອງຫໍພິພິທະພັນ. ງານແກະສະຫຼັກໄມ້ອັນງົດງາມທີ່ເປັນຫົວໃຈຂອງຄັງສະສົມຂອງພວກເຮົາ ບໍ່ໄດ້ມາຈາກປ່າໄມ້ທີ່ສົມບູນ, ແຕ່ຖືກສ້າງຂຶ້ນຈາກຕົ້ນໄມ້ທີ່ຕາຍແລ້ວ, ເສດໄມ້ຈາກເຂດນ້ຳຖ້ວມ ແລະ ຕໍໄມ້ເກັບມາຈາກທົ່ງໄຮ່ທົ່ງນາ. ສິ່ງທີ່ເຄີຍຖືກເບິ່ງວ່າເປັນສິ່ງເສດເຫຼືອ ໄດ້ຖືກປ່ຽນກາຍມາເປັນສິລະປະອັນລ້ຳຄ່າ, ເປັນສິ່ງທີ່ພິສູດເຖິງຈິດໃຈຂອງຄົນລາວທີ່ສາມາດນຳເອົາສິ່ງເສດເຫຼືອ ນຳມາສ້າງເປັນສິ່ງທີ່ມີຄຸນຄ່າ ແລະ ຄວາມງົດງາມອັນຍືນຍົງ. ບັນດາສະຫາຍທີ່ນັບຖືຮັກແພງ, ຫໍພິພິທະພັນບໍ່ພຽງແຕ່ເປັນອາຄານ, ແຕ່ຍັງເປັນສັນຍະລັກຂອງນະຄອນຫຼວງວຽງຈັນ, ເປັນກຳລັງໃຈ ແລະ ແສງສະຫວ່າງແຫ່ງຄວາມສຳເລັດຮ່ວມກັນ. ຜົນຕອບຮັບຈາກປະຊາຊົນກໍເປັນໜ້າທີ່ເພິ່ງພໍໃຈ. ຜົນສຳເລັດຂັ້ນຕົ້ນແມ່ນເຫັນໄດ້ຊັດເຈນຈາກຜູ້ທີ່ເຂົ້າຊົມສະເລ່ຍປະມານ 1,500 ຄົນຕໍ່ວັນ. ນັບຕັ້ງແຕ່ມື້ເປີດວັນທີ 5 ມັງກອນ 2025 ມາເຖິງວັນທີ 30 ສິງຫາ 2025 ມີຜູ້ເຂົ້າຊົມຫຼາຍກວ່າ 300,000 ເທື່ອກວ່າຄົນ. ນີ້ບໍ່ແມ່ນພຽງແຕ່ເປັນຕົວເລກ, ແຕ່ມັນຄືຕົວຊີ້ວັດອັນສຳຄັນຂອງເສດຖະກິດວັດທະນະທຳທີ່ກຳລັງເຕີບໂຕ. ມັນເປັນສິ່ງທີ່ພິສູດໃຫ້ເຫັນວ່າ ການລົງທຶນໃສ່ເອກະລັກ ແລະ ຈິດວິນຍານຂອງຊາດ ຍ່ອມໃຫ້ຜົນຕອບແທນເປັນຮູບປະທຳ. ນັກທ່ອງທ່ຽວແຕ່ລະຄົນໄດ້ປະກອບສ່ວນເຂົ້າໃນການຂັບເຄື່ອນເສດຖະກິດ, ສະໜັບສະໜູນວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ທຸລະກິດອື່ນໆໃນທ້ອງຖິ່ນ. ຜົນສຳເລັດທີ່ແທ້ຈິງຂອງພວກເຮົາຈະໄດ້ຮັບການບັນທຶກໄວ້ໃນໜ້າປະຫວັດສາດຂອງຊາດ. ຫໍພິພິທະພັນລາວບໍ່ແມ່ນອະນຸສອນສະຖານຂອງອະດີດ, ແຕ່ເປັນສູນກາງການຮຽນຮູ້ເພື່ອອະນາຄົດ. ພວກເຮົາຈະຈັດການຝຶກອົບຮົມ, ສຳມະນາ, ກິດຈະກຳສ້າງທາງວັດທະນະທຳ ເພື່ອສ້າງແຮງບັນດານໃຈໃຫ້ແກ່ເຍົາວະຊົນ ແລະ ສົ່ງເສີມຄວາມຄິດສ້າງສັນຂອງພວກເຂົາ. ສະຖານທີ່ແຫ່ງນີ້ຈະເປັນເວທີໃຫ້ສິລະປະລາວໄດ້ສະແດງເຖິງຜົນງານ, ເພື່ອຮັບປະກັນວ່າມໍລະດົກທາງສິລະປະຂອງພວກເຮົາຈະບໍ່ພຽງຄົງຕົວ, ແຕ່ຈະເຕີບໂຕເຂັ້ມແຂງໄປສູ່ຄົນຮຸ່ນໃໝ່. ຂ້າພະເຈົ້າຂໍຢ້ຳວ່າ ໂຄງການອັນຍິ່ງໃຫຍ່ນີ້ຈະບໍ່ສາມາດເກີດຂຶ້ນໄດ້ ຖ້າປາສະຈາກການສະໜັບສະໜູນອັນແຂງແຮງ ແລະ ເປັນຮູບປະທຳຈາກລັດຖະບານ, ກໍຄືອຳນາດການປົກຄອງນະຄອນຫຼວງວຽງຈັນ. ນະໂຍບາຍຂອງພັກ ແລະ ລັດໄດ້ໃຫ້ການຊ່ວຍເຫຼືອຢ່າງສຸດຂີດໃນຫຼາຍດ້ານ, ນັບຕັ້ງແຕ່ຮັບປະກັນຄວາມຍືນຍົງຂອງສິ່ງແວດລ້ອມ, ການສົ່ງເສີມເຕັກນິກກະສິກຳທີ່ທັນສະໄໝ, ຈົນເຖິງການອະນຸມັດການກໍ່ສ້າງພື້ນຖານໂຄງຮ່າງທີ່ໝັ້ນຄົງ. ນອກຈາກນັ້ນ, ກໍຍັງມີພະສົງຫຼາຍວັດໄດ້ເຂົ້າມາມີສ່ວນຮ່ວມອອກລາຍສິລະປະລາວແຕ່ລະຍຸກຈາກບັນພະບຸລຸດ 5000 ປີ. ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ທຸ່ມເທສະຕິປັນຍາ ແລະ ເຫື່ອແຮງ ເພື່ອການພັດທະນາເສດຖະກິດສັງຄົມນະຄອນຫຼວງວຽງຈັນ ແລະ ຂອງປະເທດຊາດ, ຈະເປັນກຳລັງແຮງ ເປັນຄູ່ຮ່ວມພັດທະນາທີ່ແຂງແຮງ, ຈົງຮັກພັກດີ ແລະ ພ້ອມທີ່ຈະປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃຫ້ປາກົດຜົນເປັນຈິງ ແລະ ພ້ອມທີ່ຈະລົງທຶນເພື່ອຍົກລະດັບຄຸນນະພາບຂອງສະຖານປະກອບການໃຫ້ໄດ້ມາດຕະຖານສາກົນ, ດຳເນີນທຸລະກິດຄວາມຮັບຜິດຊອບຕໍ່ປະເທດຊາດ, ຕໍ່ສັງຄົມ ແລະ ຕໍ່ສິ່ງແວດລ້ອມ. ສຸດທ້າຍນີ້, ຂ້າພະເຈົ້າຂໍຕາງໜ້າໃຫ້ບໍລິສັດຫໍພິພິທະພັນສິລະປະລາວ ຂໍອວຍພອນໃຫ້ຄະນະປະທານ, ຜູ້ແທນກອງປະຊຸມ, ແຂກທີ່ມີກຽດ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດເຂົ້າໃນໜ້າທີ່ວຽກງານທຸກປະການ. ອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ຈົ່ງບັນລຸຜົນສຳເລັດຢ່າງຈົບງາມ. ຂໍຂອບໃຈ.